ກອງທັບປະຊາຊົນລາວຫາກໍໄປຢ້ຽມຢາມກອງທັບປະຊາຊົນກຳປູເຈຍ ຫາກໍຜ່ານມາບໍ່ກີ່ເທົ່າໃດວັນມານີ້, ລ່າສຸດກອງທັບໄທຂ້າມຂອງມາໂອ້ມາລົມມາເຈລະຈາເລື່ອງຊາຍແດນກັບກອງທັບລາວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ຈະພາທຸກຄົນໄປຕິດຕາມລະຫວ່າງສອງກອງທັບລາວ ແລະ ກອງທັບລາຊະອານາຈັກໄທເນາະ, ເຊິ່ງເມື່ອກ່ອນເນາະ ເມື່ອກ່ອນນີ້ສອງກອງທັບຂອງພວກເຮົານີ້ກະດົນໆຈຶ່ງຈະເຫັນພາບບັນຍາກາດໄປມາຫາສູ່ກັນ, ແຕ່ນັບຕັ້ງແຕ່ປີແລ້ວ ກອງທັບທັງໄທ ແລະ ກອງທັບກຳປູເຈຍເຂົ້າຊັດກັນຢ່າງເມົາມັນຢູ່ບໍລິເວນຊາຍແດນ. ນັບຕັ້ງແຕ່ວິນາທີນັ້ນ ປະເທດລາວຂອງພວກເຮົາກາຍເປັນບ່ອນເຮັດໃຫ້ທັງສອງກອງທັບ ບໍ່ວ່າກອງທັບໄທ ບໍ່ວ່າຈະເປັນກອງທັບກຳປູເຈຍ ຕ່າງກໍເຂົ້າມາແລກປ່ຽນບົດຮຽນ ແລກປ່ຽນຂໍ້ມູນຂ່າວສານ. ໝ່ອງໃດທີ່ມັນບໍ່ຖືກຕ້ອງກໍພາກັນເຮັດ. ຫວ່າງບໍ່ດົນມານີ້ ສອງສາມມື້ນີ້ ກອງທັບລາວເຮົາກໍໄດ້ໄປຢ້ຽມຢາມຖາມຂ່າວທາງກອງທັບກຳປູເຈຍ ຢູ່ທາງປະເທດກຳປູເຈຍພຸ້ນແຫຼະ, ແລ້ວກໍໜ້າຈະຫາກະກັບມາ. ແຕ່ວ່າລ່າສຸດ ກອງທັບໄທກະສົ່ງເຈົ້າໜ້າທີ່ລະດັບກາງເນາະ ເຂົ້າມາຢ້ຽມຢາມຖາມຂ່າວກັບທະຫານຊາຍແດນຂອງ ສປປ ລາວ ຂອງພວກເຮົາ. ກ້າເວົ້າໄດ້ເລີຍວ່າກ່ອນໜ້ານີ້ເນາະ ກ່ອນໜ້າທີ່ຈະເກີດສົງຄາມຊາຍແດນໄທກັບກຳປູເຈຍນີ້ ບໍ່ຄ່ອຍມີແບບນີ້ໃດ. ນັບຕັ້ງແຕ່ວິນາທີນັ້ນຈົນມາຮອດປັດຈຸບັນນີ້ ຕັ້ງແຕ່ລະດັບສູງ ລະດັບກາງ ທາງຝັ່ງໄທກໍມີການໄປມາຫາສູ່ກັນກັບກອງທັບລາວເຮົານີ້ຫຼາຍຂຶ້ນແບບບໍ່ເຄີຍມີ ແບບບໍ່ເຄີຍເປັນມາກ່ອນເນາະ. ອັນທີໜຶ່ງກໍຄື ທາງ ສປປ ລາວ ຂອງພວກເຮົາກໍຊິເປັນຄົນກາງ, ອັນທີໜຶ່ງນະ ເປັນຄົນກາງ. ອັນທີສອງມາກໍເປັນບ້ານໃກ້ເຮືອນຄຽງ. ທາງຝັ່ງໄທກໍຍັງລະແວງທາງກຳປູເຈຍຢູ່ເນາະ, ແລະ ລາວເຮົາກໍເປັນບ້ານໃກ້ເຮືອນຄຽງ ອາດຈະມາໂອ້ມາລົມ ຜູກມິດສຳພັນໃຫ້ມັນແໜ້ນແຟ້ນຂຶ້ນກວ່າເກົ່າ ມັນຈະດີທີ່ສຸດເນາະ. ຄັນກໍລະນີລະຫອງລະແຫງກັບກຳປູເຈຍຢູ່ແລ້ວ, ຄັນວ່າລາວກໍຍັງຫ່າງເຫີນກັນຢູ່ ມັນກໍຊິບໍ່ສະບາຍໃຈ. ເພາະສະນັ້ນຊ່ວງນີ້ກໍຄື ໂອ້ຍ ຮັກແໜ້ນສາມັກຄີກັນຫຼາຍ ບໍ່ວ່າຈະລາວ ແລະ ກະໄທ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອດັ່ງກ່າວນີ້ຈາກໂທລະພາບກອງທັບ, ເພິ່ນຈະອະທິບາຍລະອຽດຍິບໃຫ້ທຸກຄົນໄປຊົມພ້ອມໆກັນເລີຍ. ໃນວັນທີ 19 ພຶດສະພາ 2026 ນີ້, ຄະນະຜູ້ແທນນາຍທະຫານລະດັບກາງກອງທັບແຫ່ງລາຊະອານາຈັກໄທ ເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາ ຮ່ວມກັບນາຍທະຫານລະດັບກາງກອງທັບປະຊາຊົນລາວ ລະຫວ່າງວັນທີ 19 ຫາ 21 ພຶດສະພາ 2026. ຝ່າຍໄທນຳໂດຍທ່ານພົນຕີ ພິລະພັນ ໄຕພິພັດ ຜູ້ອຳນວຍການສຳນັກກິດຈະການຊາຍແດນປະເທດເພື່ອນບ້ານ, ກົມກິດຈະການຊາຍແດນທະຫານກອງທັບໄທພ້ອມຄະນະ ແລະ ໃຫ້ການຕ້ອນຮັບໂດຍທ່ານພັນໂທ ພອນສະຫວັນ ອ້ວນຄູນຄຳ ຮອງຫົວໜ້າຫ້ອງການກອງບັນຊາການທະຫານຊາຍແດນກອງທັບປະຊາຊົນລາວພ້ອມຄະນະ. ຫຼັງຈາກນັ້ນຄະນະທັງສອງຝ່າຍໄດ້ເດີນທາງໄປກະຊວງປ້ອງກັນປະເທດ ໃຫ້ການຕ້ອນຮັບຢ່າງເປັນທາງການ ໂດຍທ່ານພັນເອກ ສັກສິດ ພິຈິດ ຮອງຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ. ພາຍຫຼັງສຳເລັດພິທີຕ້ອນຮັບທາງການ, ຄະນະສອງຝ່າຍໄປຍັງຫ້ອງປະຊຸມ ເພື່ອພົບປະແລກປ່ຽນການຮ່ວມມືລະຫວ່າງນາຍທະຫານລະດັບກາງກອງທັບປະຊາຊົນລາວ, ກອງທັບແຫ່ງລາຊະອານາຈັກໄທຄັ້ງທີ 3. ທ່ານພັນເອກ ສັກສິດ ພິຈິດ ໄດ້ກ່າວສະແດງຄວາມຕ້ອນຮັບທ່ານພົນຕີ ພິລະພັນ ໄຕພິພັດ ຜູ້ອຳນວຍການສຳນັກກິດຈະການຊາຍແດນປະເທດເພື່ອນບ້ານ, ກົມກິດຈະການຊາຍແດນທະຫານກອງທັບໄທພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາຮ່ວມກັບນາຍທະຫານລະດັບກາງກອງທັບປະຊາຊົນລາວ, ໄດ້ຍົກໃຫ້ເຫັນຄວາມສຳຄັນການຮ່ວມມືໃນໄລຍະຜ່ານມາ ທີ່ໄດ້ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ, ຍົກລະດັບການຮ່ວມມື. ການພົບປະຄັ້ງນີ້ທັງສອງຝ່າຍໄດ້ແລກປ່ຽນທັດສະນະກ່ຽວກັບວຽກງານຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວໄທ ໄທລາວ, ການແລກປ່ຽນບົດຮຽນວຽກງານນາຍທະຫານລະດັບກາງ ແລະ ເປັນການສົ່ງເສີມສາຍພົວພັນມິດຕະພາບລະຫວ່າງກອງທັບລາວໄທ. ທັງສອງຝ່າຍໄດ້ຢືນຢັນເຖິງຄວາມສຳຄັນໃນການສືບຕໍ່ຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມື ເພື່ອພັດທະນາເຂດຊາຍແດນໃຫ້ກາຍເປັນເຂດຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາຂອງສອງປະເທດ. ໂອກາດນີ້ ທ່ານພົນຕີ ທີລະພັນ ໄຕພິພັດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຢືນຢັນເຖິງເຈດຈຳນົງໃນການສືບຕໍ່ເພີ່ມທະວີການຮ່ວມມື ເພື່ອຮັກສາສັນຕິພາບ, ສະຖຽນລະພາບ ແລະ ການພັດທະນາຮ່ວມກັນ ຕາມແນວຊາຍແດນສອງປະເທດໃຫ້ມີຄວາມສະຫງົບປອດໄພ. ພ້ອມດຽວກັນນີ້, ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາຮ່ວມກັບນາຍທະຫານລະດັບກາງກອງທັບລາວໄທ, ທ່ານພົນຕີ ທີລະພັນ ໄຕພິພັດ ຫົວໜ້າຄະນະ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບທ່ານພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວຕື່ມອີກ. ນະ ທ່ານຜູ້ຊົມ FC ແຟນຄລັບ ກໍຢາກໃຫ້ທັງສອງກອງທັບມີການຮ່ວມໄມ້ຮ່ວມມືນຳກັນແບບນີ້ຕະຫຼອດເນາະ. ສະໄໝກ່ອນນີ້ບໍ່ຄ່ອຍເຫັນ ທັງຝັ່ງໄທຈະທ່ຽວມາຫາລາວເຮົາ ບັດນີ້ແບບເກືອບວ່າເດືອນຕໍ່ເດືອນແໝ ບາງຄັ້ງກະຫ່າງກັນໄປ 2 ເດືອນມາເທື່ອໜຶ່ງ. ສະໄໝກ່ອນນີ້ປີໜຶ່ງຈະມາຕາມເທື່ອສອງເທື່ອເນາະ, ແຕ່ວ່າຈະເຫັນການຮ່ວມໄມ້ຮ່ວມມືກໍຄືການລາດຕະເວນຢູ່ຕາມລຳແມ່ນ້ຳຂອງນີ້ເຫັນເປັນປະຈຳ. ກອງທັບລາວກັບກອງທັບໄທນີ້ເນາະ ມັກຈະລາດຕະເວນ ໃຊ້ເຮືອລາດຕະເວນຕາມລຳແມ່ນ້ຳຂອງນີ້ເຫັນເປັນປະຈຳ, ໂດຍສະເພາະຢູ່ທາງຊຽງລາຍ ຊຽງຂອງ ຊຽງລາຍ ແລ້ວກະທາງບໍ່ແກ້ວເນາະ ຂອງພວກເຮົານີ້ຈະລາດຕະເວນກັນເປັນ ລາດຕະເວນທາງນ້ຳນຳກັນເປັນປະຈຳ ເປັນປະຈຳ. ແລ້ວກະຢູ່ທາງສະຫວັນນະຂອບ ສະຫວັນນະເຂດ ແຖວນີ້ກະເຮັດເປັນປະຈຳ. ແຕ່ວ່າທາງດ້ານການປະຊຸມໄປມາຢ້ຽມຢາມກັນ ຄ່ອນຂ້າງວ່ານ້ອຍທີ່ຜ່ານມາເນາະ, ແຕ່ວ່າຕໍ່ນີ້ໄປໜ້າກະຄົງຈະມາຖີ່ໆ ມາດຸໆຫັ້ນແຫຼະທ່ານຜູ້ຊົມເນາະ. ເພາະທີ່ຜ່ານມາກະຫັນໜ້າໄປຫາແຕ່ທາງຢູໂຣບ ທາງຝັ່ງໄທກໍໄດ້. ແຕ່ວ່າປັດຈຸບັນນີ້ກໍຄືວ່າ ເວລາເກີດບັນຫາມາ ຄົນທີ່ຈະຢູ່ຄຽງຂ້າງເຮົາກໍອາດຈະເປັນຍາດຕິພີ່ນ້ອງບ້ານໃກ້ເຮືອນຄຽງກັນກໍເປັນໄປໄດ້. ອັນນີ້ກໍຖືວ່າເປັນການດີແນ່ເນາະ. ເຖິງແມ່ນວ່າການທະຫານຂອງພວກເຮົານີ້ຄົນລະຂົ້ວ, ແຕ່ເວລາຄັນປະສານສຳພັນກັນໄວ້ໃຫ້ດີ ມັນຈະເປັນຜົນດີເດ້. ທາງນັ້ນກໍຈະໄດ້ສຶກສາການເຮັດວຽກຂອງຝ່າຍເຮົາ, ທາງເຮົາກໍຈະໄດ້ສຶກສາການເຮັດວຽກຂອງຝ່າຍເຂົາ, ຈະມີການແລກປ່ຽນຂໍ້ມູນຂ່າວສານກັນທາງດ້ານການທະຫານ. ມັນກໍຈະເຮັດໃຫ້ທັງສອງກອງທັບມີຄວາມເຂັ້ມແຂງຂຶ້ນຫຼາຍກວ່າເກົ່າ. ທາງບ້ານເຮົານີ້ກະບໍ່ປະຕິເສດຜູ້ໃດທັງນັ້ນ. ຄັນວ່າປະເທດໃດເຂົ້າມາຫາສານສຳພັນ, ປະເທດເຮົາກໍຕ້ອງຮັບເອົາສານສຳພັນນັ້ນມາເກັບເອົາໄວ້, ບໍ່ປະຕິເສດທ່ານຜູ້ຊົມເນາະ. ຕໍ່ນີ້ໄປໜ້າກໍບໍ່ຢາກໃຫ້ມັນມີເສິກສົງຄາມ, ບໍ່ຢາກໃຫ້ມີເລື່ອງວິວາດທະເລາະກັນດອກ. ເອົາ ອັນນີ້ກໍຄືເລື່ອງລາວທີ່ມັນເກີດຂຶ້ນ ໜ້າຈະເປັນມື້ວານນີ້ນັ້ນເອງ, ສອງກອງທັບລາວໄທສົ່ງເຈົ້າໜ້າທີ່ລະດັບກາງ. ທີ່ຜ່ານມາເຄີຍໄດ້ຍິນແຕ່ເຈົ້າໜ້າທີ່ລະດັບສູງ ລະດັບສູງ, ມາຄັ້ງນີ້ເປັນເຈົ້າໜ້າທີ່ລະດັບກາງພຸ້ນເດ້, ສົ່ງລະດັບກາງ. ນັ້ນສະແດງວ່າການພົວພັນຂອງສອງກອງທັບນີ້ແໜ້ນແຟ້ນຂຶ້ນກວ່າເກົ່າ, ຕັ້ງແຕ່ລະດັບສູງມາລະດັບກາງ ແລ້ວກໍມາຫົວໜ່ວຍທຳມະດາຕາມຊາຍແດນກໍໜ້າຈະພົບປະກັນ. ແບບນີ້ມັນມີຜົນດີທັງສອງກອງທັບ ທັງສອງປະເທດນັ້ນເອງ. ເອົ້າ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ແຫຼະທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ. ຜູ້ໃດເຂົ້າມາເບິ່ງແລ້ວ ມີຄຳຄິດຄຳເຫັນແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.